ສະບາຍດີທ່ານຜູ້ຊົມທີ່ຮັກແພງ. ທາງຫຼວງຢູ່ຫຼັງສົມແພງກໍຄືທາງຫຼວງອາເຂີ ກໍຄືທາງຫຼວງຈາກອາລະໄທໄປສູ່ເຂີໝູ ໄປສູ່ບ້ານເຂີໝູ ເຊິ່ງເປັນບ້ານທີ່ສວຍງາມທີ່ສຸດຫົກແຫ່ງໃນທົ່ວປະເທດຈີນ ໜຶ່ງໃນຫົກແຫ່ງເນາະ. ແລ້ວກໍຕອນນີ້ສອງສ່ຽວເນາະ ສົມແພງກັບຜົງແພງກໍຈະຂີ່ລົດແລ່ນຕາມທາງນີ້ໄປສູ່ບ້ານເຂີໝູ. ທາງນີ້ຫາກໍສ້າງສຳເລັດ ແລ້ວກໍອີກສອງມື້ກໍຈະໃຫ້ແລ່ນລົດ. ມື້ນີ້ເນາະ ເຂົາເຈົ້າທົດລອງໃຫ້ລົດແລ່ນ ພວກເຮົາໂອກາດທີ່ດີເນາະ ພວກເຮົາພົບໂອກາດທີ່ດີ ສາມາດຂີ່ລົດຕາມທາງນີ້ໄປສູ່ບ້ານເຂີໝູ ໜຶ່ງໃນບ້ານທີ່ສວຍງາມທີ່ສຸດຂອງປະເທດຈີນຫົກແຫ່ງ. ຕິດຕາມພວກເຮົາໄປທ່ຽວນຳກັນເດີ. ງາມຫຼາຍທິວທັດ. ທາງຫຼວງອາເຂີ ອາລະໄທ ໄປສູ່ເຂີໝູ. ມີທົ່ງຫຍ້າ. ເຮືອນຂອງຊາວລ້ຽງສັດ. ໂອ້ ມີງົວເປັນຝູງ ກຳລັງກິນຫຍ້າ ຢູ່ຕາມທົ່ງຫຍ້າ. ວ້າວ ຈຳນວນຫຼວງຫຼາຍ. ງາມທີ່ສຸດເລີຍ ອາລະໄທ. ມີງົວເປັນໝູ່ເປັນຝູງ. ໂອ້ຍ ຢ່າງໜ້ອຍຈຳນວນຫຼາຍພັນໂຕເດ້. ທາງຫຼວງອາເຂີເນາະ ອາລະໄທໄປຫາເຂີໝູ ຍາວປະມານ 200 ກວ່າກິໂລແມັດ ເປັນທາງຫຼວງທີ່ສ້າງສຳເລັດໃໝ່ ເພື່ອຕິດຕໍ່ເມືອງອາລະໄທກັບບ້ານເຂີໝູ ແຫຼ່ງທ່ອງທ່ຽວທີ່ມີຊື່ສຽງຢູ່ໃນທົ່ວປະເທດຈີນ. ພວກເຮົາເຫັນເນາະ ທາງຫຼວງສາຍນີ້ຄົດໆລ້ຽວໆ. ພວກເຮົາສາມາດຄິດໄດ້ວ່າໃນເວລາກໍ່ສ້າງເນາະ ປະຊາຊົນພວກແຮງງານໄດ້ຜ່ານຜ່າຄວາມຫຍຸ້ງຍາກລຳບາກສ່ຳໃດ. ມື້ນີ້ພວກເຮົາມີໂອກາດສາມາດຂີ່ລົດແລ່ນຕາມທາງຫຼວງທີ່ສວຍງາມປານນີ້ ຕ້ອງຮູ້ບຸນຄຸນນຳປະຊາຊົນພວກແຮງງານທີ່ໄດ້ທຸ່ມເທກຳລັງວັງຊາເຂົ້າໃນການປູທາງຫຼວງສາຍນີ້. ທາງຫຼວງທີ່ສວຍງາມທີ່ສຸດ ຢູ່ເຂດຊິນຈຽງຈີນ. ເປັນແນວໃດທ່ານຜູ້ຊົມ ທາງຫຼວງສາຍນີ້ງາມບໍ່? ງາມແທ້ງາມວ່າ. ທາງຫຼວງສາຍນີ້ເນາະ ຍາວປະມານ 200 ກວ່າກິໂລແມັດ ແລະ ບ່ອນສູງສຸດເນາະ ສູງກວ່າໜ້ານ້ຳທະເລ 2,000 ກວ່າແມັດ ແລະ ຄິດວ່າ ຖ້າວ່າທ່ານມີໂອກາດມາທ່ຽວຊິນຈຽງເນາະ ຕ້ອງມາແລ່ນລົດ ຂີ່ລົດ ແລ່ນຕາມເສັ້ນທາງສາຍນີ້ ງາມສຸດຍອດ ແລະ ຕໍ່ໄປເນາະ ສືບຕໍ່ຕິດຕາມພວກເຮົາໄປສູ່ບ້ານເຮີໝູ ແລະ ຄານາຊື ເຊິ່ງເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງທີ່ສຸດຢູ່ໃນທົ່ວປະເທດຈີນ ກໍຄືໃນທົ່ວໂລກ ເພາະວ່າຢູ່ໃນໜອງຄານາຊື ໄດ້ຍິນວ່າມີສັດປະຫຼາດ ສັດໃຫຍ່. ພວກເຮົາບໍ່ຮູ້ວ່າຊິມີໂອກາດພົບກັນໄດ້ບໍ່. ສືບຕໍ່ຕິດຕາມພວກເຮົາໄປທ່ຽວນຳກັນເດີ.